ສື່ມວນຊົນຂອງລາວຈຳນວນ 10 ທ່ານໄດ້ເຂົ້າຮ່ວມການຢ້ຽມຢາມ ແລະ ເຮັດວຽກຮ່ວມກັບກະຊວງການຕ່າງປະເທດແຫ່ງລາຊະອານາຈັກໄທ ໃນລະຫວ່າງວັນທີ 4 ຫາວັນທີ 8 ມິຖຸນາ 2012. ຕອບສະໜອງຕາມຄຳເຊີນຂອງກົມອາຊຽນ ກະຊວງການຕ່າງປະເທດແຫ່ງລາຊະອານາຈັກໄທ, ຄະນະສື່ມວນຊົນຂອງລາວຈຳນວນ 10 ທ່ານ, ເຊິ່ງນຳໂດຍທ່ານ ບົວລະພັນ ທັນພິລົມ, ຮອງປະທານສະມາຄົມນັກຂ່າວແຫ່ງປະເທດລາວ, ທັງເປັນຫົວໜ້າອຳນວຍການໜັງສືພິມປະຊາຊົນ ພ້ອມຄະນະ, ເຊິ່ງລວມມີຮອງຫົວໜ້າກົມສື່ມວນຊົນ, ບັນດາຫົວໜ້າພະແນກ, ຮອງພະແນກ, ນັກຂ່າວຈາກສື່ຕ່າງໆເຂົ້າຮ່ວມເດີນທາງ. ໃນການເດີນທາງໄປໃນຄັ້ງນີ້, ຄະນະສື່ມວນຊົນລາວກໍໄດ້ຢ້ຽມຄຳນັບພົບປະທ່ານຮອງຫົວໜ້າອົງການທ່ອງທ່ຽວ ແລະ ກິລາ, ພົບປະກັບສະມາຄົມນັກຂ່າວໜັງສືພິມແຫ່ງປະເທດໄທ, ຢ້ຽມຊົມໜັງສືພິມໄທລັດ, ຢ້ຽມຊົມໂຄງການສວນພະອົງ ສວນຈິລະດາ, ຢ້ຽມຊົມບໍລິສັດ Workpoint Enter